ມີບໍ່ຜ້າ ຜ້າເປັນຕາເກົ່າມັນຈະ ມີເຫຍື່ອກະຍໍເນາະ. ໂອ້ ຂ້ອຍຢາກໄດ້ຜ້າໃຫ້ເຄີຍເຈົ້າເກົ່າ. ເຮັດຊະເຮີ້ຍ. ເຮັດພັນຍໍກິນ. ໄດ້ຜ້າເກົ່າ. ພັນກະຍໍກິນ. ສະບາຍດີນີ້. ນີ້ ເບິ່ງໆ ດີກວ່າຊິເບິ່ງຕັກ. ໄມ່ແຫ້ງໂພດແມ່ເອີຍ. ນີ້ຂອງຈັບ. ຊີ້ນໝູເນາະ. ໃຊ່ ແລ້ວຈັດແຈງຜັກ ຜັກຫຶ້ນກ່ອນ. ເອີ ໃຊ່ ເປັນຜ້າເປັນສັງ. ຂັ້ນຕອນຊອຍເດ້. ອັນນີ້ຂັ້ນຕອນຊອຍຊື່ ຂັ້ນຕອນໃສ່ນີ້ບໍ່? ເຮັດກະຍໍ. ເຊົາເມຍຕິບໍ່ຢາກຢູ່. ແດດຂະໜາດນີ້ພີ່ນ້ອງ ແດດເຈີດຈ້າ ແດດກ້າຂະໜາດ. ອັນນີ້ຊີ້ນໝູເດ້ເນາະ. ອາ ສຸກວ່າມັນບໍ່ຕິດ. ດີແດ່ ສອງສາມເທື່ອແຫຼະ ຫາວ່າບໍ່ຈ່ອຍບໍ່ພ້ອມດອກ ຫາວ່າມັນດີຂຶ້ນເລີຍ ມັນບໍ່ຕິດ ກິນໄກ່ຂະໜາດຈົນໝົດ ໄກ່ນ້ອຍ. ເອົາຕີນອອກນະຈ້ະ ຈັກຖ້ວຍ. ຄັນບໍ່ອີ່ມໄປເບິ່ງໂຕະມັນໂລດ ຄັນບໍ່ອີ່ມມັນກໍຈ່ອຍ. ຊອຍຊີ້ນ ເຮັດກະຍໍ. ໂອ້ຍ ອັນນ້ຳມັນບໍ່ຄູ່ມື້ ຜູ້ນີ້ເປງໃຫ້ເປັນບວກຢູ່ ເອີ ຕົວແລກຮູ້ ຍັງຫາຍເປັງທໍ່ໃສ່ຕິ ເປັງທໍ່. ມັນບໍ່ຕິດດອກ. ຫຼາຍເທື່ອໃດ໋ ໝູບໍ່ຕິດຊື່ໆ ເຄີຍເຫັນເຂົາເອົາໄປສອງສາມເທື່ອ ບໍ່ຕິດກັນ. ໃຜຊິໄປຈັກວ່າມີ. ເຂົ້າຢູ່ບໍ່ມີດ? ນີ້ພ້ານ້ອຍ ດ້າມເຫຼັກ ດ້າມຢາງ. ແຫງ ໂອ້ຍ ໂອ້ຍ ເໝັນຫອມ ບາ ເດັກນ້ອຍນະ ຫຍັບໄປ ຫຍັບໄປ. ເດັກນ້ອຍ 3 ປີແລ້ວ. ຊິແກະຈົນເລືອດອອກອີກ. ເດ້ ເຊັດ ຜ້າເຊັດມື. ເດ້ ໄປເອົາມີດ ເອົານ້ຳແດ່ ເອົານ້ຳໄປ. ກິນກໍຍັງເອ ເດ້ກໍຫ້ວຍ ອັນນີ້ກໍຫ້ວຍ. ຊີ້ນໝູຈັກໂລ? ໂລໜຶ່ງຈ້າ. ຊີ້ນໝູໂລໜຶ່ງ. ໂລໜຶ່ງຈ້າ. ກະຍໍຫຼືກະຍໍ? ຢາກກິນກະຍໍ. ມາຮ້ອນມາເອົາ. ເບິ່ງແຫຼະຂັ້ນຕອນເຮັດ. ໂອ້ ດັງຈັງ. ນີ້ຕິ ໂອ້ ໄປກ່ອນເລີຍ. ມີສຽງດັງເດີ. ຜັກແລ້ວກໍໄປຂົ້ວບໍ່? ຜັກເປັນຕອນນ້ອຍໆ ໄປຂົ້ວອີກໜ້ອຍ. ນີ້ ກຳລັງມາແຕ່ປ່ອນບັດພີ່ນ້ອງ. ເຈົ້າຄືບໍ່ອັດຄລິບ? ປ່ອນບັດປ່ອນເບີ. ຈັກຊິອັດແຕ່ຈັບມືດຽວຢູ່ ໄມ້ນັ້ນນະ ວ່າຊື້ໄມ້ນັ້ນຢູ່ ໄມ້ກັນສັ່ນກໍ 500,000. ບໍ່ໄດ້ຍາກເນາະ ວ່າຊິຍາກຊິຊ້າ. ຍາກ. ຊີ້ນໝູ ຊີ້ນໝູສົດໆ. ຫາອາບນ້ຳມັນນະ ຮ້ອນ. ຢູ່ຕາອັນນີ້ ຢູ່ຕາ ຕາຜ້າອ້ອມບໍ່? ຢູ່ຕາຜ້າອ້ອມ. ລີໄປກັບສຸຄົນ. ຂີ່ລົດຈັກມັນຮ້ອນ ຄາວດຽວກໍຮອດ ຍ່າງໄກເຕີບເດ້. ເອົາ ກໍຍ່າງເອົາ ເຄີຍຂີ່ລົດໄປຍ່າງຫັ້ນ ຄືວ່າໄກເຕີບ. ເມືອນຳ ເມືອນຳອີກແລ້ວ. ຕຳຫຼວດ ຕຳຫຼວດຊິຈັບໄປພຸ້ນ. ໂອ້ ນ້ຳຊື່ໆ. ນ້ຳຕານ ດຳໆ ໝໍ້ ຄືຂີ້ເພຍ. ຊີມບໍ່ຊ້ຳດອກ. ເຊວິນໄປນຳແມ່ໃຫຍ່ຊະ. ແຊບ. ກ່ຽວດອກ ເອົາໄປໄວ້ໂທລະສັບນະ ແມ່ຈະຮ້າຍຂ້ອຍ. ໄປໄວ້ເອງ ມັນຊິຕົກແລ້ວ. ຖາມເບິ່ງມີຄົນຢູ່ເວັດ. ບໍ່ໄດ້ຫຼິ້ນໄປເລີຍເດ້ ວ່າຊິໄດ້ຫຼິ້ນໂທລະສັບ. ເອົາ ສຳລັບຄລິບນີ້ກໍຈົບໄວ້ສ່ຳນີ້ກ່ອນພີ່ນ້ອງ ຖ້າເບິ່ງຖ້າຊົມຕອນກິນເນາະ ຂັ້ນຕອນເຮັດກໍຊິຖ່າຍເບິ່ງສ່ຳນີ້ແຫຼະພີ່ນ້ອງ ຖ້າເບິ່ງຖ້າຊົມຕອນກິນພຸ້ນ. ຜູ້ໃດເຂົ້າມາເບິ່ງມາຊົມກໍຂໍໃຫ້ມີສຸຂະພາບແຂງແຮງເນາະ ສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງ.